ສະບາຍດີ FC ທຸກໆທ່ານເນາະ, ກໍຖືວ່າເຫິງເຕີບທີ່ບໍ່ໄດ້ເຮັດຄລິບລົງໃນຊ່ອງເນາະ ເພາະວ່າຊ່ວງນີ້ກໍບໍ່ຄ່ອຍມີເວລາວ່າງເນາະ. ມື້ນີ້ຊິຍັດເວລາໜ້ອຍໜຶ່ງເນາະ ຊິມາແບ່ງປັນຄວາມຮູ້ເລັກໆນ້ອຍໆ ກ່ຽວກັບໂປຣແກຣມ One Man Band ເຮົານີ້ແຫຼະເນາະ. ສຳລັບຄວາມຮູ້ທີ່ຈະນຳມາແບ່ງປັນໃນມື້ນີ້ນະ ແມ່ນວິທີການເຮັດປລັກອິນເປັນຂອງຕົວເອງເນາະ, ເຊິ່ງວິທີການເຮັດນັ້ນຈະເປັນແນວໃດ ກະໄປຕິດຕາມເບິ່ງນຳກັນເນາະ. ສຳລັບໃນການສ້າງປລັກອິນກະບໍ່ໄດ້ຍາກເນາະ. ປລັກອິນທີ່ຂ້ອຍໄດ້ແຈກໄປຫັ້ນກະເປັນລັກສະນະແບບນີ້ ສ່ຳນີ້. ກໍລະນີທີ່ວ່າເຮົາບໍ່ມັກໃນຮູບແບບນີ້ ເຮົາກະປ່ຽນໄດ້ເນາະ. ວິທີປ່ຽນແມ່ນໃຫ້ນຳເມົາສ໌ມາຄລິກໃສ່ບ່ອນປຸ່ມ ຫຼືວ່າຊ່ອງທີ່ເຮົາຕ້ອງການຢາກຈະປ່ຽນເນາະ. ຄືໂຕນີ້ເປັນ YC20 ເຮົາຢາກປ່ຽນເປັນ YC30 ເຮົາກໍຄລິກຂວາໃສ່ ມານີ້ ແລ້ວກໍມາເລື່ອນເບິ່ງ YC30. ຕົວຢ່າງວ່າ ເລກ 2 ນີ້ເຮົາຈະບໍ່ໃຊ້ສຽງ YC ເຮົາຈະໃຊ້ສຽງແຊັກ ເຮົາກໍຄລິກຂວາ ແລ້ວກໍມາເລືອກໂຕນີ້ ມັນຂຶ້ນວ່າ Voice ທາງທ້າຍນີ້ເນາະ ແລ້ວກໍມາເລື່ອນເບິ່ງ ຕົວຢ່າງວ່າໃສ່ແຊັກໂຕນີ້ນະ ໂອເຄ ນີ້ ຮູບເລກ 2 ນີ້ກໍຈະເປັນສຽງແຊັກ. ນີ້ ເລກ 2 ນີ້ເປັນສຽງແຊັກແລ້ວເນາະ. ແລ້ວບັນດາຄອດຄືກັນ ສົມມຸດວ່າ F1 ນີ້ບໍ່ຢາກໃສ່ຄອດ C ເນາະ ຢາກມາໃສ່ຄອດ DM ຕົວຢ່າງວ່າ ເຮົາຄລິກຂວາ ແລ້ວມາກົດໃສ່ໂຕນີ້ ທາງທ້າຍມັນຂຽນວ່າຄອດນີ້ ຂຶ້ນຕົວນີ້ເດ້ ເຮົາໃສ່ຄອດ DM ຕົວຢ່າງ ເຮົາກໍປ່ຽນໂຕນີ້ນີ້ ເປັນຄອດ D ເຮົາມາເລືອກໂຕນີ້ ດຽວນີ້ມັນຢູ່ເມເຈີນີ້ ເມເຈີມັນເປັນຄອດ D ລະລະ ຖ້າເຮົາກົດໂອເຄນີ້ນະ ນີ້ມັນຈະເປັນຄອດ D ລະລະ. ສະນັ້ນເຮົາຈະຕ້ອງໄດ້ມາປ່ຽນຢູ່ບ່ອນນີ້ ໃຫ້ມັນເປັນໂຕ M ມັນຈຶ່ງຈະເປັນ DM ເນາະ ເດ້ ເນາະ. ບ່ອນອື່ນໆກໍຄືກັນ ກໍເຮັດໃນຮູບແບບດຽວນີ້. ເຮົາຢາກປ່ຽນອັນພວກຟັງຊັນພວກນີ້ເນາະ F9 ນີ້ບໍ່ຢາກໃຫ້ມັນເປັນ Intro C ຈະປ່ຽນເປັນ Intro A ເຮົາຄລິກຂວາໃສ່ ມາເຂົ້າໂຕທີໜຶ່ງນີ້ ທີ່ມັນຂຽນວ່າ To Function ນີ້ເນາະ ນີ້ ແລ້ວເຮົາກໍມາເລືອກ ຕົວຢ່າງວ່າຢາກເປັນ UB ຕົວຢ່າງນີ້ ກໍມາກົດໂອເຄ ນີ້ມັນກໍເປັນ Intro B ແລ້ວເດ້ເນາະ. ຫຼັງຈາກເຮົາແປງລຽບຮ້ອຍແລ້ວ ເຮົາເຊບ ບາດນີ້ເຮົາຈະເຂົ້າໄປໄຟລ໌ ເຂົ້າໄປໄຟລ໌ນີ້ ໄປນີ້ຄືເກົ່າເດີ ບ່ອນເກົ່ານີ້ແຫຼະ Preference ເຂົ້າໄປນີ້ ແລ້ວກໍໃຫ້ເຮົາມາກົດເຊບ ກົດເຊບນີ້ ເຊບແບັກອັບໄຟລ໌ເນາະ ກົດເຊບ ມັນຈະຂຶ້ນໃຫ້ເຮົາເຊບເນາະ. ກໍລະນີເຮົາຢາກເຊບທັບຕົວເກົ່າ ຄືປລັກອິນດຽວນີ້ແມ່ນໂຕນີ້ເດ້ເນາະ. ຖ້າເຮົາຢາກເຊບທັບຕົວເກົ່າ ເຮົາກໍກົດໃສ່ໂຕນີ້ ແລ້ວກໍກົດເຊບ ມັນຈະທັບຕົວເກົ່ານີ້ເລີຍ. ຖ້າວ່າເຮົາຢາກໃຫ້ເຮັດເປັນປລັກອິນໜຶ່ງຕ່າງຫາກເພີ່ມຂຶ້ນມາເນາະ ເຮົາກໍມາປ່ຽນຊື່ໂຕນີ້ນີ້ ປ່ຽນຊື່ ຕົວຢ່າງວ່າເຮົາໃສ່ປະມານນີ້ຊະ ໃສ່ຊື່ແນວນີ້ ຕົວຢ່າງ ແລ້ວກໍກົດເຊບ ແລ້ວກໍກົດ Exit ມັນກໍຈະໄດ້ປລັກອິນທີ່ເຮົາໄດ້ສ້າງຂຶ້ນມາໃໝ່ເນາະ. ກໍລະນີທີ່ເຮົາປິດໂປຣແກຣມໄປ ແລ້ວເຮົາເປີດໂປຣແກຣມມາໃໝ່ ຄັນຫາກວ່າມັນຫາກຍັງເປັນປລັກອິນເກົ່າທີ່ຂ້ອຍໄດ້ແຈກໄປຫັ້ນນະ ເຮົາກໍຕ້ອງເຂົ້າມາບ່ອນໄຟລ໌ນີ້. ໂອ້ຍ ລືມປິ່ນກ້ອງ. ເຮົາກໍຕ້ອງເຂົ້າມາບ່ອນໄຟລ໌ນີ້ ແລ້ວມາບ່ອນນີ້ຄືເກົ່າ. ແລ້ວເຮົາໄປກົດໃສ່ນີ້ ໂຕໂຫຼດນີ້ນະ ເດ້ ໂຫຼດແບັກອັບໄຟລ໌ນີ້ ກົດໃສ່ນີ້ ກົດ Yes ແລ້ວກໍໄປກົດໃສ່ປລັກອິນທີ່ເຮົາໄດ້ສ້າງມາຫວ່າງກີ້ນີ້ນີ້ ກົດໃສ່ນີ້ ແລ້ວກໍກົດເປີດ. ນີ້ ມັນຈະໂຫຼດມາໃຫ້ເຮົາເນາະ. ຫຼັງຈາກນັ້ນກົດ Exit ນີ້ ມັນຈະໄດ້ປລັກອິນທີ່ເຮົາສ້າງຂຶ້ນມາໃໝ່ ຕາມທີ່ເຮົາໄດ້ແປງໄປມື້ກີ້. ກໍລະນີທີ່ວ່າເຮົາຢາກໄດ້ໂຕເກົ່າຄືນມາໃຊ້ ປລັກອິນທີ່ຂ້ອຍໄດ້ແຈກໄປຫັ້ນນະ ເຮົາກໍເຂົ້າມາບ່ອນເກົ່ານີ້ແຫຼະ ຕາມເດີມ ເຂົ້າບ່ອນເກົ່ານີ້ ກໍມາບ່ອນໂຫຼດແບັກອັບໄຟລ໌ ກົດໄປ ແລ້ວກໍມາກົດໃສ່ໂຕນີ້ນີ້ ວ່າຂ້ອຍໄດ້ສ້າງໄວ້ ຂ້ອຍໄດ້ສ້າງໄວ້ແລ້ວ ຂອງຂ້ອຍແມ່ນໂຕນີ້. ກົດໃສ່ໂຕນີ້ ສັງເກດເບິ່ງ ໂຕນີ້ເນາະ ນີ້ ເຫັນບໍ່ ມັນຈະໄດ້ປລັກອິນໂຕໃໝ່ຂຶ້ນມາເນາະ. ສຳລັບການສ້າງປລັກອິນ ບາງຄົນນີ້ກະຕ້ອງໄດ້ສ້າງໃຫ້ມັນຕົງກັບແປ້ນພິມໂຕນີ້ນີ້ ບາງຄົນເພາະວ່າບໍ່ໄດ້ຫຼິ້ນຢູ່ໃນໂນ້ດບຸກເດ້ເນາະ ເອົາໂປຣແກຣມໂຕນີ້ໄປໃຊ້ກັບຄອມຕັ້ງໂຕະ ເປັນ All in One ກໍມີຫັ້ນນະ ເພາະວ່າມັນໄດ້ໃຊ້ອັນແປ້ນພິມຕໍ່ອອກມານອກ. ເວລາເຮົາໄປຫຼິ້ນນີ້ມັນຈະບໍ່ຄືກັບເຮົາຫຼິ້ນຢູ່ໃນນີ້ເດ້ ເພາະວ່າມັນ ປຸ້ມມັນຢູ່ແຈກກະຈາຍເນາະ ຄືຫຼິ້ນມາຮອດນີ້ ຕ້ອງມາກົດແບັກອັບມັນຢູ່ພີ້ເນາະ ເດ້ ມັນເຮັດໃຫ້ເຮົາຫຼິ້ນລຳບາກ. ສະນັ້ນເຮົາຕ້ອງໄດ້ມາແກ້ໄຂປລັກອິນ ແປງປລັກອິນ ໃຫ້ມັນຢູ່ໃກ້ຄຽງກັບປຸ້ມພວກນີ້ນີ້ເນາະ. ດຽວຂ້ອຍຈະທົດລອງຫຼິ້ນໃຫ້ເບິ່ງເນາະ ຈາກໂຕນີ້ ເວລາສະໂລມາ ເຮົາໂຊຮອດນີ້ ມັນຕ້ອງມານີ້ ແລ້ວມັນໂຕອັນແບັກອັບນີ້ ບັດໂຕນີ້ແບບນີ້ ຫຼັງຈາກສະໂລຮອດນີ້ ໄດ້ລົງມານີ້ ເດ້ ນີ້ ຕົວເຄື່ອງໝາຍທັບນີ້ນະ ເພິ່ນມານີ້ ເພິ່ນວ່າລົງມານີ້ ຕໍ່ຈາກຕົວນີ້ໄປ ພັດແມ່ນປຸ່ມແບັກອັບເນາະ. ຕໍ່ຈາກຕົວນີ້ມາເປັນແບັກອັບ ແບັກອັບມັນຢູ່ໃກ້ກັນ ນີ້ ອັນນີ້ລົງມານີ້ ມານີ້ ແລ້ວມານີ້ ມັນຫຍຸ້ງຍາກເນາະ. ເພາະຊັ້ນເຮົາຕ້ອງປັບ ເຮົາຕ້ອງປັບໃຫ້ອັນນ່າ ໂນດຕົວນີ້ນີ້ ມາເປັນໂນດຕົວ ມາໃສ່ນີ້ ແລ້ວກໍປັບຈາກປຸ່ມແບັກດາວນີ້ໃຫ້ມັນເປັນປຸ່ມນີ້ ມັນຈຶ່ງສາມາດຫຼິ້ນໃຫ້ຄ່ອງໄດ້ເນາະ. ແລ້ວບັດນີ້ເຮົາເຮັດ ເຮົາຫຼິ້ນມາຮອດປຸ່ມເອັນເຕີ ເຮົາຈະໄປແບັກດາວນີ້ນະ ເຮົາຍັງເຫຼືອ ຫຼັງຈາກເຮົາປັບຕົວນີ້ມາເປັນຕົວນີ້ແລ້ວ ຍັງເຫຼືອສອງປຸ່ມເນາະ. ເຮົາກໍເອົາເມໂລດີເຮົາທີ່ເຫຼືອຫັ້ນນະ ຖັດຈາກປຸ່ມຕົວນີ້ນີ້ນະ ມາໃສ່ນີ້ເລີຍ. ເຮົາມາໃສ່ເລກ 7 ນີ້ກໍຍັງໄດ້ ເພາະວ່າເລກ 7 ນີ້ມັນແມ່ນໂຮມ. ແຕ່ວ່າເວລາຫຼິ້ນນີ້ເຮົາບໍ່ຕ້ອງເປີດຕົວນາມລັອກນີ້. ມັນເປັນແບບນີ້ ເຮົາຈະຕ້ອງໄດ້ປັບໃຫ້ມັນຢູ່ໃກ້ຄຽງກັບອັນນ່າ ປຸ່ມດຽວກັນ. ເມໂລດີ ລຸກເມໂລດີເຮົາຈະຕ້ອງຢູ່ໃກ້ກັນ ມັນຈຶ່ງສາມາດຫຼິ້ນໄດ້ຢ່າງສະດວກ ແລ້ວກໍຄ່ອງແຄ້ວເນາະ. ຄັນຖ້າວ່າເຮົາຍັງສູ້ເອົາຕາມປລັກອິນເກົ່າທີ່ຂ້ອຍໄດ້ແຈກໄປຫັ້ນ ມັນຈະເຮັດໃຫ້ເຮົາຫຼິ້ນຍາກ ເວລາທີ່ເຮົາໄປໃຊ້ກັບຄອມຕັ້ງໂຕະເນາະ ໄປໃຊ້ກັບແປ້ນພິມນອກນີ້ນະ ມັນຈະຫຼິ້ນຍາກ. ເອົາ ສຳລັບການແນະນຳກ່ຽວກັບການສ້າງປລັກອິນເນາະ ກໍຈະມີແຕ່ສ່ຳນີ້ເນາະ. ຄັນວ່າ ຄລິບນີ້ຫາກເປັນປະໂຫຍດ ກໍຝາກທຸກທ່ານກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ແດ່ເນາະ. ແລ້ວສຳລັບ FC ທ່ານໃດເນາະ ຢາກໃຫ້ຂ້າພະເຈົ້າອະທິບາຍຕົວໃດເພີ່ມຕື່ມເນາະ ຫຼືວ່າຢາກໃຫ້ແນະນຳແນວໃດເພີ່ມຕື່ມ ກໍສາມາດຄອມເມັນມາໃຕ້ຄລິບໄດ້ເນາະ ຫຼືວ່າທັກມາທາງສ່ວນຕົວກໍໄດ້ເດີ. ຂອບໃຈທຸກທ່ານທີ່ຮັບຊົມແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.